ສະບາຍດີທຸກຄົນ ທັກທາຍສະບາຍດີພີ່ນ້ອງປ້ອງປາຍທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາທຸກຄົນ. ມື້ນີ້ເຮົາມີອັນກົດໃໝ່ຂອງຢູທູບທີ່ມາອັບເດດໃຫ້ທຸກຄົນໄດ້ຟັງນະທຸກຄົນ. ສຳລັບການຕັ້ງຊ່ອງຢູທູບພີ່ນ້ອງ ທຸກມື້ນີ້ຖືວ່າຍາກແລ້ວເດ້ພີ່ນ້ອງເນາະ ຖືວ່າຍາກແລ້ວໃນກົດຕົວເກົ່າພີ່ນ້ອງ. ກົດເກົ່າກໍຄືຜູ້ຕິດຕາມ 1000 ຄົນເນາະ ແລ້ວກະເວລາໃນການຮັບຊົມຫັ້ນກະຢູ່ປະມານອັນ 4000 ຊົ່ວໂມງເນາະ. ແລ້ວກະບໍ່ພຽງເທົ່ານັ້ນພີ່ນ້ອງ ທຸກມື້ນີ້ຢູທູບກໍກວາດລ້າງ ວ່າຊັ້ນ ໄລ່ກວາດລ້າງຊ່ອງທີ່ວ່າຜິດກົດຫຍັງຕ່າງໆເນາະ. ໜຶ່ງ ຜິດກົດເນາະ ຊຸມຊົນ ຊ່ອງຫຍັງຕ່າງໆແຫຼະ ວ່າງ່າຍຊະ ກົດຂອງຢູທູບຫັ້ນເນາະ. ບາດນີ້ຢູທູບຊິມີກົດໃໝ່ອີກທຸກຄົນນະ ຢູທູບຊິມີກົດໃໝ່ອີກ ກໍຄືຊິເລີ່ມຕົ້ນອັນນຳໃຊ້ໃນປີ 2027 ທີ່ຈະມາເຖິງນີ້ພີ່ນ້ອງ ກຸມພາ ປະມານເດືອນກຸມພາປີ 2027 ນະ. ສຳລັບກົດໃໝ່ຂອງຢູທູບນີ້ເນາະພີ່ນ້ອງເນາະ ທຸກມື້ນີ້ຖືວ່າຍາກແລ້ວ ຕໍ່ໄປແຮ່ງຊິຍາກກວ່າເກົ່າພີ່ນ້ອງເນາະ. ດຽວເຮົາຊິມາເວົ້າໃຫ້ຟັງແບບຄ່າວໆ ທຸກຄົນ ສຳລັບກົດໃໝ່ຂອງຢູທູບທີ່ວ່າຈະເລີ່ມປະຕິບັດຢູ່ໃນອັນ 1 ກຸມພາ ປີ 2027 ເນາະ ຈະມີການປ່ຽນແປງທີ່ວ່າອັນສຳຄັນນະ. ຕົວທີໜຶ່ງກໍຄືເກນເປີດສ້າງລາຍໄດ້ນະ ຍາກຂຶ້ນສອງເທົ່າເນາະ ຊິຍາກຂຶ້ນສອງເທົ່າເດ້ເນາະ ນະ ກໍຄືອັນ ຈາກອັນແຕ່ກ່ອນ ໃນເວລາໃນການຮັບຊົມນີ້ນະ ຈາກແຕ່ກ່ອນນີ້ 4000 ຊົ່ວໂມງ ຊິເພີ່ມຂຶ້ນມາເປັນ 8000 ຊົ່ວໂມງ. ນີ້ຄືເວລາໃນການຮັບຊົມນະທຸກຄົນ ໃນ 8000 ຊົ່ວໂມງໃນອັນ 365 ວັນ ຫຼືວ່າໃນ 1 ປີແຫຼະພີ່ນ້ອງ 365 ວັນ ກໍນັບແຕ່ມື້ເຮົາຕັ້ງໄປ ເຮົາກໍລົງວິດີໂອໄປເລື້ອຍໆ ປະມານນີ້ນະ ສະສົມເວລາຢູ່ໃນ 365 ວັນເນາະພີ່ນ້ອງເນາະ. ເວລາມັນຊິຢູ່ປະມານນັ້ນພີ່ນ້ອງ ຖ້າວ່າເຮົາສະສົມໄປເລື້ອຍໆ ມັນກໍຈະຊິຜ່ານໃນອັນເກນຫັ້ນພີ່ນ້ອງ ຈາກ 4000 ເປັນ 8000 ເນາະທຸກຄົນເນາະ. ສຳລັບຜູ້ຕິດຕາມບັດນີ້ພີ່ນ້ອງເນາະ ຜູ້ຕິດຕາມເດີ ໃສ່ເນາະ ຜູ້ຕິດຕາມນີ້ ຜູ້ຕິດຕາມນີ້ຖືກຢູ່ ໃສ່ໄດ້ພີ່ນ້ອງ ເບິ່ງກ່ອນເດີ ຜູ້ຕິດຕາມນີ້ຊິຖືກຢູ່ປະມານ ຕ້ອງມີຜູ້ຕິດຕາມຢ່າງໜ້ອຍ 1000 ຄົນ ແລະ ຜ່ານເກນຢູ່ໃນໜຶ່ງເນາະ. ສຳລັບຢູທູບນະ ສອງເທົ່າເນາະ ກັນ 1000 ຄົນເນາະພີ່ນ້ອງເນາະ ຈະເພີ່ມເວລາຂຶ້ນ 4000 ເປັນ 8000 ໃນ 365 ວັນ. ສ່ວນຊັອດແມ່ນ 20 ລ້ານວິວ ທີ່ມີສິດສ້າງລາຍໄດ້ພາຍໃນ 90 ວັນ ຈາກເດີມ ຈາກເດີມນີ້ 10 ລ້ານວິວເນາະ ສຳລັບຊັອດ. ສ່ວນຊ່ອງທີ່ມີຍອດວິວ 8000 ຊົ່ວໂມງ ຫຼື 20 ລ້ານວິວນະ ຊ່ອງທີ່ເຂົ້າຢູທູບພາດເນີອັນນັ້ນເນາະ ໄມ່ຕ້ອງທຳ ຊ່ອງທີ່ເຂົ້າແລ້ວ ຜ່ານເກນແລ້ວກໍບໍ່ຕ້ອງທຳເວລາ 8000 ຊົ່ວໂມງ ເວົ້າງ່າຍໆຊະເນາະ ປະມານນັ້ນເລີຍທຸກຄົນ. ເວລາມັນຊິເພີ່ມຂຶ້ນຈາກ 4000 ເປັນ 8000 ສ່ວນອັນເກນຜູ້ຕິດຕາມນີ້ຢ່າງໜ້ອຍຕ້ອງໄດ້ 1000 ຄົນ ກໍຄືເກົ່າພີ່ນ້ອງເນາະ ແຕ່ຄືເກົ່າ ຕົວນີ້ຊ່ວງນີ້ຄືເກົ່າ ອັນນີ້ຕາມອັນຂໍ້ມູນທີ່ເຮົາໄດ້ມາເນາະທຸກຄົນ ຄ່າວໆເນາະທຸກຄົນເນາະ ຈາກທີມງານຢູທູບເບີ ທີມງານອັນຢູທູບເບີຫຼາຍໆຄົນເວົ້າໃຫ້ຟັງ ແລ້ວກໍມີຈາກຊ່ອງອາຈານດັງໆ ທີ່ມາເລົ່າເຫດການ ທີ່ມາຫຍັງຕ່າງໆໃຫ້ຟັງນະທຸກຄົນ. ອັນນີ້ກໍຖືວ່າຍາກເຕີບເດ້ພີ່ນ້ອງເນາະ ຍາກເຕີບ. ແຕ່ກ່ອນນີ້ມັນກະຄືເວົ້າແຫຼະພີ່ນ້ອງ ສຳລັບ 4000 ຊົ່ວໂມງນີ້ກໍສຳລັບຄົນບໍ່ດັງນະ ວ່າງ່າຍໆ ຄົນທີ່ວ່າບໍ່ດັງກໍຍາກຢູ່ແລ້ວນະ ຄົນທີ່ວ່າດັງແລ້ວມັນກໍບໍ່ປັນຫານະທຸກຄົນ ດັງໆທີ່ວ່າມາເປີດຊ່ອງມາຫຍັງໃໝ່ຊີ້ ສົມມຸດວ່າ ຄືວ່າຄັນຖ້າວ່າເລີ່ມຈາກສູນນີ້ມັນກໍອາດຊິບໍ່ດັງນະພີ່ນ້ອງເນາະ ນອກຈາກວ່າຊ່ອງທີ່ວ່າຄົນດັງກໍເປີດໃໝ່ເນາະ ຄືເຮົາມື້ນີ້ກໍເລີ່ມມານີ້ຫຼາຍສູນແລ້ວພີ່ນ້ອງເນາະ ແຕ່ຍັງບໍ່ຮອດໃສດອກ ແຕ່ກໍບໍ່ເປັນຫຍັງທຸກຄົນນະ. ກະເຮັດໄປເລື້ອຍໆ ສຳລັບຄລິບທີ່ວ່າຢູທູບນະ ເພື່ອຈະເປັນ ເຖິງເຮົາຊິບໍ່ໄດ້ ເຮົາກໍຍັງມີສ່ວນຮ່ວມເນາະ ມີສ່ວນຮ່ວມໃນການສ້າງຊ່ອງໃຫ້ນ້ອງໆ ໃຫ້ທີມງານຜູ້ທີ່ເຂົາມີໂອກາດໄດ້ເນາະ ເຮົາກໍດີໃຈແຫຼະພີ່ນ້ອງເນາະ. ຄວາມສຳເລັດສ່ວນໜຶ່ງກໍເປັນຂອງທີມງານ ເຮົາກໍດີໃຈບາງຄັ້ງຫັ້ນນະ. ເພາະວ່າຊ່ອງນັ້ນຊ່ອງນີ້ຈະເປັນອັນຊ່ອງຂອງເຮົາ ເປັນຄົນອັນຊ່ວຍເຫຼືອ ສົມມຸດວ່າຊີ້ນະ ກໍດີໃຈໄດ້ບາງທີ ເຖິງຊ່ອງເຮົາເອງຊິບໍ່ໄດ້ປະສົບຜົນສຳເລັດ ຊ່ອງນ້ອງຊ່ອງນຸ່ງ ຊ່ອງທີ່ເຮົາຕັ້ງປະສົບຜົນສຳເລັດ ເຮົາກໍມີຄວາມດີໃຈເນາະ ພູມໃຈແທນນ້ອງໆທີມງານທີ່ມາຫາເຮົາໃນການຕັ້ງຊ່ອງ ໃນການເປີດຊ່ອງລາຍໄດ້ຈັ່ງຊີ້ນະ ປະມານນີ້ນະທຸກຄົນ. ສຳລັບຜູ້ຕິດຕາມມັນກໍຕ້ອງມີ 1000 ຄືເກົ່າພີ່ນ້ອງ ອັບເດດລ່າສຸດ ອັນຊິສະຫຼຸບໃໝ່ ຜູ້ຕິດຕາມນີ້ໄດ້ສ່ຳເກົ່າ 1000 ຊົ່ວໂມງ 1000 ຄົນ ເວລານີ້ເພີ່ມຂຶ້ນເປັນ 8000 ຊົ່ວໂມງ ຈາກ 4000 ເພີ່ມຂຶ້ນເດ້ພີ່ນ້ອງເນາະ. ສ່ວນຍອດຊັອດ ຕອນ 10 ລ້ານວິວ 10 ລ້ານວິວນີ້ຊິຜ່ານ 10 ລ້ານວິວພາຍໃນ 90 ວັນ ໃນ 3 ເດືອນ ເປີດຊ່ອງໄດ້ຜ່ານ ດຽວນີ້ຊິເປັນ 20 ລ້ານວິວໃນ 3 ເດືອນທຸກຄົນ ກໍຖືວ່າຍາກເຕີບເນາະ. ຈັ່ງໃດກໍເປັນກຳລັງໃຈໃຫ້ຄົນທີ່ວ່າຢາກເປັນຢູທູບເບີ ຕ້ອງໄດ້ມີຄວາມອົດທົນ ແລະ ຕັ້ງໃຈຫຼາຍຂຶ້ນອີກບາດໜຶ່ງເນາະ. ມັນກໍບໍ່ແມ່ນວ່າຊິງ່າຍໆເດ້ພີ່ນ້ອງ ສຳລັບຄົນທີ່ຄິດວ່າຈະເປັນຢູທູບເບີ ມັນບໍ່ຍາກ ມັນບໍ່ງ່າຍ ມັນຍາກຂຶ້ນເນາະ. 1000 ຊັບ 1000 ຊັບເນາະ ແລ້ວກໍ 8000 ຊົ່ວໂມງ ກົດຫຼັກໆຫັ້ນແຫຼະ ເອົາເຂົ້າໃຈງ່າຍໆແບບນັ້ນ ກົດຫຼັກໆກໍຄືແບບນັ້ນພີ່ນ້ອງນະ. ຈັ່ງໃດກໍສູ້ໆນະຈ້າພີ່ນ້ອງຈ້າ ຕັ້ງໃຈຫຼາຍຂຶ້ນ. ນີ້ເປັນກົດໃໝ່ເດີທຸກຄົນ ກົດໃໝ່ໃຫ້ພີ່ນ້ອງທີ່ວ່າຢາກເປັນຢູທູບເບີ ຕັ້ງໃຈ ເອົາໃຈໃສ່ ໃຫ້ເພີ່ມຂຶ້ນ ໃຫ້ເພີ່ມມາກຂຶ້ນນະທຸກຄົນນະ. ເພາະສະນັ້ນ ມາອັບເດດໃຫ້ຟັງໃນຄລິບນີ້ນຳກັນທຸກຄົນນະ. ສຳລັບຄລິບນີ້ກໍຊິຈົບກ່ອນພີ່ນ້ອງ ບໍ່ເອົາຫຍັງຫຼາຍມາກມາຍ ຖ່າຍໄປເລື້ອຍໆ ສຳລັບຄລິບເຮົາຄືເກົ່ານະພີ່ນ້ອງນະ. ພົບກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ ສະບາຍດີ.